ໜຶ່ງບ່ອນທີ່ເປັນໄຮໄລຂອງເມືອງເຟືອງ, ບໍ່ວ່າໃຜກໍຕາມທີ່ມາເມືອງເຟືອງຕ້ອງມາຄາເຟໂຕນີ້. ຄາເຟໂຕນີ້ຊື່ວ່າຄາເຟຜາເລື່ອງ. ຕອນນີ້ຂ້ອຍມາຮອດຜາເລື່ອງຄາເຟແລ້ວ, ເປັນຄາເຟແຫ່ງໜຶ່ງທີ່ຕັ້ງຢູ່ໃນເມືອງເຟືອງ, ເຊິ່ງເປັນຄາເຟທີ່ໄດ້ຮັບຄວາມນິຍົມຫຼາຍຈາກນັກທ່ອງທ່ຽວ. ເມື່ອເຮົາມາຫຼິ້ນມາເຖິງເມືອງເຟືອງ, ທຸກຄົນກໍເປັນຕ້ອງມາຄາເຟໂຕນີ້ເປັນອັນດັບແລກໆເລີຍ. ຢູ່ບໍລິເວນທາງໜ້າຄາເຟໂຕນີ້ຈະເປັນທັງບ່ອນຈອດລົດ ແລ້ວກໍເປັນທັງບ່ອນສາກລົດໄຟຟ້າໃນໂຕເລີຍ. ສຳລັບໃຜເອົາລົດໄຟຟ້າມາ ບໍ່ຕ້ອງຢ້ານວ່າຊິບໍ່ມີບ່ອນສາກແບັດ. ທາງຍ່າງຂຶ້ນມາກໍຊິເປັນປະມານນີ້. ຄາເຟໂຕນີ້ຫັ້ນແມ່ນຈະຕັ້ງຢູ່ເທິງພູໜ້ອຍໜຶ່ງ, ເຮົາກໍຕ້ອງໄດ້ຍ່າງຂຶ້ນມາແບບນີ້. ເວລາເຮົາຍ່າງຂຶ້ນມານີ້ ແນມລົງໄປກໍຊິໄດ້ວິວປະມານນີ້. ແຕ່ກ່ອນຂ້ອຍມາຫັ້ນ ຄາເຟໂຕນີ້ແມ່ນຈະມີແຕ່ຫ້ອງໂຕນີ້ ແລະ ສ່ວນທາງຂ້າງຫ້ອງໂຕນີ້ແມ່ນເຂົາເຈົ້າເຮັດຂຶ້ນມາໃໝ່. ດຽວຂ້ອຍຊິພາໄປເບິ່ງໂຊນໂຕນີ້ກ່ອນ ແລ້ວຈັ່ງຊິເຂົ້າໄປສັ່ງອາຫານ. ບັນຍາກາດທາງໃນກໍຊິເປັນປະມານນີ້. ໂຕນີ້ຈະເປັນໂຊນສັ່ງເຄື່ອງດື່ມ ແລ້ວກໍຊິມີເກມໃຫ້ຫຼິ້ນຢູ່ນີ້. ໃຜຢາກນັ່ງໂຊນນີ້ກໍໄດ້. ສະອາດ, ບັນຍາກາດດີ, ອາກາດເຢັນ. ຢູ່ນີ້ຈະເປັນຫ້ອງແອ, ຈະເປັນໂຕະຕັ່ງ. ບັນຍາກາດຂອງທາງໃນກໍຈະເປັນປະມານນີ້. ທາງນອກຈະມີລານແບບນີ້ໃຫ້ເຮົາໄດ້ນັ່ງຊົມວິວ. ໃນລະຫວ່າງທາງທີ່ຍ່າງມາກໍຊິມີໂຕະແບບນີ້ມາເປັນຈຸດເປັນຈຸດເລີຍ ໃຫ້ເຮົາໄດ້ນັ່ງຊົມວິວ. ໂຕໂຊນທີ່ຂ້ອຍກຳລັງຍ່າງຢູ່ນີ້, ໂຕນີ້ກໍຈະເປັນໂຊນທີ່ເຂົາເຈົ້າເຮັດຂຶ້ນມາໃໝ່. ນີ້ເຮົາກໍຈະມານັ່ງກິນກາເຟຢູ່ນີ້, ນັ່ງຊົມວິວຢູ່ນີ້. ເຮົາແນມໄປຈາກມຸມນີ້ ເຮົາກໍຊິເຫັນຜາເລື່ອງຢູ່ທາງຫຼັງແບບນີ້ເປັນແບັກກຣາວ. ເວລາເຮົານັ່ງຖ່າຍຮູບ ມັນກໍຊິອອກມາເປັນແບບນີ້ເລີຍ. ພາບທີ່ເຮົາຢູ່ຈຸດນີ້ກໍຊິສວຍງາມແບບນີ້. ສຳລັບຢູ່ລຸ່ມພຸ້ນກໍຊິມີບ່ອນໃຫ້ເຮົາໄດ້ຖ່າຍຮູບຄືກັນ. ແລ້ວກໍຢູ່ທົ່ງນາ ໂຕນັ້ນກໍຊິເປັນລານໃຫ້ເຮົາຍ່າງໄປທົ່ງນາ ໄປຖ່າຍຮູບກັບຜາເລື່ອງຄືກັນ. ສຸດທ້າຍບໍ່ວ່າເຮົາຊິຢູ່ມຸມໃດຖ່າຍຮູບ ເຮົາກໍຊິເຫັນຜາເລື່ອງເປັນແບັກກຣາວໃຫ້ເຮົາ. ສຳລັບຢູ່ຄາເຟຜາເລື່ອງ, ຢູ່ຄາເຟໂຕນີ້ຫັ້ນຈະມີມຸມໃຫ້ເຮົາຖ່າຍຮູບຫຼາຍ. ຢູ່ຕຶກໂຕນີ້ຫັ້ນມັນຈະມີສອງຊັ້ນ ໃຫ້ມີຂັ້ນໄດໃຫ້ເຮົາຍ່າງຂຶ້ນແບບນີ້. ໂຕນີ້ຈະເປັນບັນຍາກາດຂອງທາງເທິງ. ເວລາເຈົ້າຂຶ້ນມານີ້ ເຈົ້າກໍຊິໄດ້ວິວແບບນີ້ ເຫັນພາບໂດຍລວມທັງໝົດຂອງຄາເຟເລີຍ, ແລ້ວກໍເຫັນທັງທົ່ງນາ ແລ້ວກໍເຫັນທັງພູເຂົາ. ຟາກນີ້ເປັນສາຍພູເລີຍ. ແລະ ໄຮໄລສຸດກໍຄືຜາໂຕນີ້, ຜາໂຕນີ້ຈະເປັນຜາເລື່ອງ ແລ້ວກໍຊິມີບ່ອນນັ່ງຢູ່ນີ້ ໃຫ້ເຮົາໄດ້ນັ່ງຊົມບັນຍາກາດ. ເວລາຂຶ້ນມາເທິງນີ້ແມ່ນຂ້ອຍຢາກໃຫ້ພວກເຈົ້າມາຢືນຢູ່ຈຸດນີ້, ນັ່ງຢູ່ຈຸດນີ້, ຖ່າຍຮູບກັບທຸງລາວແບບນີ້ ແລ້ວກໍຊິເຫັນແບັກກຣາວເປັນຜາເລື່ອງ. ມັນຈະເປັນພາບທີ່ສວຍງາມທີ່ສຸດເລີຍ. ໂຕນີ້ຈະເປັນບັນຍາກາດທາງໃນຂອງຄາເຟ. ໂຊນນີ້ກໍຈະເປັນໂຊນສັ່ງເຄື່ອງດື່ມ ແລ້ວກໍຊິມີບ່ອນນັ່ງແບບນີ້ອ້ອມເລີຍ. ຄາເຟໂຕນີ້ຄົນຈະຫຼາຍເປັນພິເສດ, ໃນລະຫວ່າງມື້ຄົນກໍຊິອອກຊິເຂົ້າຕະຫຼອດເລີຍ. ແລ້ວກໍຊິມີຫ້ອງນ້ອຍຫ້ອງໜຶ່ງຢູ່ທາງຫຼັງຂ້ອຍ. ໃນລະຫວ່າງທີ່ເຂົ້າມານີ້ກໍຄົນກໍຊິມາສັ່ງເຄື່ອງດື່ມຕະຫຼອດເລີຍ, ຕ້ອງໄດ້ຕໍ່ຄິວ, ຄົນຫຼາຍ.